ວັດປ່າ ວັດປ່າ ວັດປ່າຜານາງຮ້ອງເຂົາວ່າ. ຄັກເນາະ. ມີໂຕລິງເອີຍ ລິງມາຫຼາຍແຕ່ລະປີນະ ໂຕລິງໂຕຄຸງອະ. ໜຸ່ມບໍ່ໄດ້. ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປີໃໝ່ເດີພີ່ນ້ອງ. ຂໍໃຫ້ທຸກຄົນສຸຂະພາບແຂງແຮງ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ສິ່ງບໍ່ດີກໍຂໍໃຫ້ຫາຍໄປນຳປີເກົ່າ. ມື້ນີ້ເຮົາມາວັດໂພນແພງ ມື້ນີ້ຊິພາກັນມາຫົດພະ ໄປນຳກັນຫຼາຍໆຄົນ ອາກາດໂຄດຮ້ອນ. ສະບາຍດີ ສະບາຍດີ. ມາເອົາບຸນນຳກັນເດີພີ່ນ້ອງ. ວັດປະທຳມະວາດແສນອຸດົມ ຍິນດີຕ້ອນຮັບ. 50 ພັນກີບ ສາ. ຕອນນີ້ເຮົາມາຢູ່ວັດແສນອຸດົມ ມາວັດທີສອງ. ສາທຸ ບຸນກຳນຳສູ່ເດີແມ່ເດີ. ເອົາ ນອກຈາກເຮົາຈະມາຜູກຄໍຕໍ່ແຂນ ນອກຈາກຈະມາ ຫົດນ້ຳພະພຸດທະຮູບແລ້ວເນາະ ຢ່າ ສຽງຊີ້ທີ່ວ່າບໍ່ເພິ່ງປາດຖະໜາເນາະ ກໍຂໍໃຫ້ເຮົາເອົາເປັນຄະຕິເຕືອນໃຈ ຖ້າວ່າຖືກໄປທີ່ເພິ່ງປາດຖະໜາແລ້ວ ກໍຂໍໃຫ້ເຮົາ ສາທຸ ເອົາ ກໍຂໍອະນຸໂມທະນານຳເຈົ້າພາບ ນຳເຈົ້າສັດທາ ເອົາ ພໍ່ອອກ ນະ ໄປ ເອົາ ມີອີກແລ້ວ ສັດທາພໍ່ອອກບຸນຫານ ບ້ານຫຼັກ 20 ເນາະ ເພິ່ນກໍໄດ້ມາຮ່ວມອະນຸໂມທະນານຳພໍ່ແມ່ຄູບາອາຈານ ເປັນຈຳນວນຮ່ວມສ້າງນຳກະທຳບຸນ ສ້າງສາວັດວາອາຮາມນຳພໍ່ແມ່ຄູບາອາຈານ ຝາກຊື່ສຽງໄວ້ໃນບໍວອນພະພຸດທະສາສະໜາ ກໍຂໍຮຽນເຊີນຈະເລີນພອນໄດ້ເດີ. ແມ່ອອກຍອດເນາະ ເພິ່ນກໍໄດ້ມາຮ່ວມອະນຸໂມທະນາເປັນຈຳນວນປັດໄຈ 40,000 ກີບ ສາ ແກ່ລູກໃຫ້ແກ່ຫຼານ ໃຫ້ອາຍຸໝັ້ນຂວັນຍືນ ຢູ່ເຢັນເປັນສຸກດ້ວຍເທີ້ນ ສາທຸ. ເອົາ ຈູງແຂນລູກ ຈູງແຂນຫຼານເນາະ ເຂົ້າມາຜູກຄໍຕໍ່ແຂນນຳພໍ່ແມ່ຄູບາອາຈານ ນຳອາຈວຍເນນເນາະ ເພື່ອຂໍພອນ ເພື່ອຄວາມເປັນສິລິນຳສູ່ເດີແມ່ເດີ ສາທຸ. ເອົາ ບຸນຄຳນຳສູ່ ຢູ່ດີມີໄຊ. ເອົາ ມາອີກແລ້ວ ສັດທາແມ່ອອກ. ໄປໄປພີ່. ຄົວ ທີ່ຄົວລວມເນາະ ຍັງບໍ່ທັນສຳເລັດ ສະນັ້ນຂໍເຊີນຈະເລີນພອນມາຍັງບັນດາຜູ້ທີ່ຍອມມອບ ເອົາ ມາອີກແລ້ວເນາະ ສັດທາແມ່ອອກ. 10 ໂມງຊິກັບ ຢ່າ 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 ຢ່າເລີຍ. ແຕ່ລະຄົນແຕ່ລະທ່ານເພິ່ນຊິໄປບຸນໄປສົງແຕ່ລະວັດແຕ່ລະບ່ອນເນາະ. ສາມໜຶ່ງໜຶ່ງເລີຍ. ມາວັດທີສາມ ວັດໜອງປອງ ເມືອງຄຳເກີດ ແຂວງບໍລິຄຳໄຊ. ວັດນີ້ຢູ່ ນ້ອງດາກໍຢູ່ບ້ານນີ້ແຫຼະ ແຕ່ວ່າເມື່ອກີ້ນີ້ເຮົາໄປໄກກ່ອນ ແລ້ວຈັ່ງມາຫົດພະຢູ່ພີ້ອີກ. ມາຫົດພະວັດທີສາມ ໄປທາງນັ້ນແຫຼະ. ນີ້ຂໍໃຫ້ເປັນພະລະອານິສົງເດີ ອອກຕົນຍາດໂຍມທຸກທົ່ວໜ້າ ໄດ້ມາຮອດມາເຖິງ ໄດ້ມາຂໍອະນຸຍາດຫົດສົງພໍ່ແມ່ຄູບາອາຈານ ກໍຂໍໃຫ້ເປັນບຸນເປັນກຸສົນ ພະລະອານິສົງຄັ້ງນີ້ ຈົ່ງໄປກຳຈັດປັດເປົ່າສິ່ງບໍ່ດີອອກຈາກເນື້ອໜັງມັງສາຂອງອອກຕົນຍາດໂຍມເຮົາ. ສິ່ງບໍ່ດີ ສິ່ງໃດທີ່ບໍ່ງາມ ສິ່ງໃດທີ່ບໍ່ດີ ຂໍໃຫ້ກຳຈັດປັດເປົ່າອອກໄປຕັ້ງແຕ່ມື້ນີ້ວັນນີ້ເດີ. ໃຫ້ອຸບົນສິລິມົງຄຸນກັບມາ ກັບເມືອເຮືອນເມືອຊານ ການໄປການມານີ້ກໍໃຫ້ລະມັດລະວັງ ມີສະຕິນຳກັນເນາະ. ການເດີນທາງນີ້ ເມົາແລ້ວກໍບໍ່ໃຫ້ຫໍພະນ້ອຍຫໍພະໃຫຍ່ ຫຼືວ່າພະພຸດທະຮູບທີ່ອາຈວຍເນນໄດ້ລາທະນານິມົນລົງມາ ຕາມໂຕະຕາມຕັ່ງເນາະ ເຮົາກໍສາມາດຫົດສົງໄປໄດ້ ຫຼືວ່າຢາກຫົດຕົ້ນ ສູງ. ອັນນີ້ເປັນບໍ່ປາຄາບ ຄາບປາທອງຫຼາຍເຕັມນີ້ ແລ້ວກໍມີປາດຸກໃຫຍ່ນຳ. ໂອ້ ທາງໜ້ານັ້ນ ສີຕາ ສີ ເອົາເລີຍ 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 ໂອ້ ສະເລ່ຍ ໂອ້ ສະເລ່ຍ ລົດເຍອະ ເອົາເລີຍ ເອົາເລີຍ ດີເຈບ່າວສາຍ. ມາວັດທີສີ່ ວັດຫຍັງນີ້ນະ? ວັດປ່າ ວັດປ່າ ວັດປ່າຜານັ່ງຮ້ອງເຂົາວ່າ. ມີໂຕລິງເອີຍ ລິງມາຫຼາຍແຕ່ລະປີນະ ໂຕລິງໂຕຄຸງອະ. ນີ້ແຫຼະ ວັດປ່າຜານັ່ງຮ້ອງ. ບ່ອນນີ້ແຫຼະ ບ່ອນນັ້ນຕຳນານຫີນບົດນີ້ ໃຫ້ເຂົາເລົ່າຢູທູບ. ໄປຫົດອີກກ່ອນເດ້ ຫົດອີກກ່ອນ. ວັດຕິດກັບຜາເລີຍ ວັດປ່າຜານ້ຳຮ່ອງ. ວິໄສທັນເຫດ ເກີດອາເພດໂລກລຸກໄພ ຜູ້ໃດໜໍຜູ້ກໍ່ການ ໃນວັດຕະສົງສານ ໃນຊາດນີ້ມາແສນທີ່ທໍລະມານດີ. ແຕ່ງຊອບປະກອບແຕ່ອັນຈົບອັນງາມ ໃຫ້ມີອາຍຸວັນໂນສຸຂັງພະລັງ ໝັ້ນຍືນ ໝັ້ນຍືນເດີ. ວັດຕິດກັບຜາເລີຍ. ເຮົາຊິໄປອີກວັດໜຶ່ງ. ໄປຫາຜູ້ສາວນີ້ ພໍໄດ້ນະ ເພື່ອ ໂອ້ເດ້ ເຫັນບໍ່ ໂຕຄົນປຽກຊາບາດນີ້. ເມື່ອກີ້ອີອາ ອີຫວານ ແລ້ວກໍອີດາ. ແລ້ວເນາະ ຢາກທຸກຂໍ້ຕອບແທນ ຫຼືຢາກສ່ຽງໂຊກສ່ຽງຊີ ຕໍ່ຍອດເປັນເຈົ້າພາບ ກຳພາ ເຫຼືອມາ ວັດທີຫ້າ ວັດສຸດທ້າຍ ຫຼາຍ ມາກໜ້າຫຼາຍຕາມື້ນີ້ເນາະ ທ່ານຍິງທ່ານຊາຍ ລູກຫຼານນັກຮຽນນັກສຶກສາ ຄູບາອາຈານໄອ້ຕົວ 69 ຈະມາເຖິງເນາະ. ເອົາ ຂໍເຊີນໄປທາງອັນ ຫາພະພຸດທະຮູບເດີເນາະ ທາງຜ່ານໄປພຸ້ນ. ຫຼັງຈາກຄົບແລ້ວເນາະ ໄດ້ເນາະ ມາເປັນເຈົ້າພາບເຈົ້າສະຖານກໍໄດ້ເດີ ຖ້າບໍ່ມັກເຂົ້າບັນຊີກໍໄດ້ເນາະ. ໂອ້ຍ ແມ່ບ້ານເອີຍ ຫຼືວ່າພະອາຈານເອີຍ ທ່ານມາເພິ່ນບໍ່ຈົ່ມ ເພິ່ນບໍ່ຫຼາຍເລັກນ້ອຍ ເອົາແຕ່ເຈົ້າບໍ່ມີພີ່ນ້ອງເອີຍ. ເວົ້າສະເພາະເລື່ອງນີ້ ແລ້ວແຕ່ອັດທະຍາໄສ ແລ້ວແຕ່ໃຈສັດທາ ຜູ້ທີ່ມາທ່ານໄວ້ ທີ່ທ່ານສິບທ່ານຫ້າ ທ່ານມາເພິ່ນບໍ່ຈົ່ມ ເອົາມາຜິດທາງ ເພິ່ນບໍ່ຫຼາຍເລັກນ້ອຍ ເອົາແຕ່ເຈົ້າບໍ່ມີ. ທ່ານສິບທ່ານຫ້າ ຫຼືຢາກຜູກຂໍ້ຜູກແຂນ ຢາກຜູກເສັ້ນສີ ກໍພາລູກພາຫຼານ ພາຄອບພາຄົວ ພາຊູ້ພາແຟນ ເພື່ອນມິດກະມິດຮັກເນາະ ມາຜູກຂໍ້ຜູກແຂນ ເອົາໂຊກເອົາໄຊ ເອົາຄວາມເຮັງຄວາມລວຍເນາະ. ຫຼັງຈາກທີ່ແລ້ວເນາະ ເຊີນທາງເຈົ້າພາບເຈົ້າສັດທາ ພະພຸດທະເຈົ້າແລ້ວເນາະ ທາງຄະນະກຳມະການ ເຮົາຮອດໄດ້ຫ້າວັດແລ້ວ ບັດນີ້ເຮົາກໍຊິພາກັນເມືອວັດສຸດທ້າຍ.